ໂອ້ ຄ່າຄັກຄ່າແນ່ ຄັນມາເບິດນີ້ ບາງນີ້ວິດນີ້ ຄັນມາເບິ່ງ ທາງນີ້ກໍຕ້ອງໃຫ້ເພິ່ນລົງກ່ອນ ເຮົາລືມວ່າໃຫ້ເພິ່ນລົງກ່ອນ. ເຂົ້າໂພດ ບໍ່ຕ້ອງຄິດທາງໃດດີ. ຄັນມາເບິ່ງນີ້ວິດ ກໍຄິດວ່າໃຫ້ມາເບິ່ງນີ້ ກໍຄິດວ່າວິດແລ້ວ. ຖ້າມັນໄດ້ກໍຫາໄມ້ມາຫ້ອມ ມາກິນມາໃສ່ໝ່ອງນີ້. ຊິໄປໃສ? ເພິ່ນແລ່ນຂ້າງນັ້ນ ລໍ້ໄປຫັ້ນໄປຫັ້ນ ລໍ້ນີ້ກໍລົງມານີ້ໄດ້ຢູ່. ບ້ານທາງໜ້ານີ້ ບ້ານປາເຊຍ ບ້ານ ໄປບ້ານປາເຊຍ. ເອົາສຽມຂຸດໆໆ. ໂອ້ ເອົາໄມ້ເປັນປີກງັດເນາະ ມັນບໍ່ມີຕິໄມ້ເປັນປີກ. ບໍ່ມີໄມ້ປີກ. ຄັກໆໆ ຈຸຂ້ອຍລະໄປຖ້າຢູ່ບ້ານອັນນັ້ນແຫຼະ ບ້ານປາເຊຍແຫຼະ. ອໍ ແລ້ວຄືດົນແທ້ວະ. ໂອ້ ຄັກໆໆ ແນ່ພີ່ນ້ອງ ຕົກຫ້ອງເລີຍ. ໂອ້ ສະບາຍດີອ້າຍ. ສະບາຍດີ. ໂອ້ ໂອ້ ມາຫຼໍ່ແທ້ອາຈານ. ຄືມາຫຼໍ່ແທ້ ເຫັນຕົວຈິງເນາະ. ຫຼໍ່ໄປເລື້ອຍ. ໂອ້ ພີ່ໝັ້ນເນາະ ພີ່ໝັ້ນ. ສະບາຍດີ. ຊ່ອງຢູທູບພີ່ໝັ້ນເນາະ ພີ່ໝັ້ນຄົນເດີນທາງ. ໂອ້ ເຄີຍເຫັນແຕ່ຢູ່ໃນຢູທູບພີ່ນ້ອງເອີຍ ແຕ່ວ່າບ່າວໄທບໍ່ເຄີຍເຫັນຕົວຈິງຈັກເທື່ອພີ່ນ້ອງເອີຍ. ໂອ້ ເຫັນຕົວເປັນແນ່ນອນມື້ນີ້ເນາະ. ຮູບຫຼໍ່. ເຕະໄດ້ຢູ່ບໍ່? ເຫັນຕົວຈິງບໍ່ຫຼໍ່? ແຕ່ມັນຫຼໍ່ບໍ່ສູ້ອາຈານ. ເອັກເຊເວັນແຮງຫຼໍ່. ຫຼໍ່ເນາະ. ສະບາຍດີ ມີແຮງເນາະອາຈານເນາະ. ແມ່ນ ສະບາຍດີຢູ່. ອ້າຍມາຫຍັງມື້ນີ້? ໂອ້ ພາເພິ່ນມາ ຍາທ່ານເພິ່ນຢາກມາຊົມບັນຍາກາດວິຖີຊີວິດໃນຊົນນະບົດ ເພິ່ນວ່າ. ໂອ້ ແລ້ວກະຖ້າມີເດັກໆນ້ອຍໆ ກະພໍໄດ້ແຈກຂະໜົມໃຫ້ເດັກໆນ້ອຍໆກິນ. ໂອ້ ເພິ່ນວ່າຢາກມາເຫັນແບບ ຄືບ້ານເຮົາແຕ່ກ່ອນຫັ້ນນະອາຈານ. ໂອ້ ໂອ້ ຄູບາເພິ່ນຊິມາແຈກຂະໜົມແຈກເຄື່ອງໃຫ້ເດັກນ້ອຍ. ແຈກເດັກນ້ອຍ ແຈກຂະໜົມ ປະມານນັ້ນແຫຼະ. ໂອເຄພີ່ນ້ອງ ຕອນນີ້ກະມາຮອດໝູ່ບ້ານປາເຊຍພີ່ນ້ອງເນາະ. ປາເຊຍ ໝູ່ບ້ານຫຼັງ ໝູ່ບ້ານນ້ອຍໆເນາະພີ່ນ້ອງ. ໝູ່ບ້ານຄືຊິບໍ່ໃຫຍ່ໝູ່ບ້ານ. ໂອ້ ມາເບິ່ງ ໝູ່ບ້ານນີ້ຄືງຽບແທ້ວະພີ່ນ້ອງ. ເພາະວ່າທາງຄູບາເພິ່ນເນາະ ແລ້ວກະທາງທີມງານພີ່ໝັ້ນຄົນເດີນທາງ ເພິ່ນຊິມາມອບເຄື່ອງເລັກໆນ້ອຍໆເນາະພີ່ນ້ອງ ໃຫ້ຊາວບ້ານນີ້ລະພີ່ນ້ອງ. ຊິມາແຈກເຄື່ອງຢູ່ນີ້. ຮະ? 17 ບໍ່? 17 ຫຼັງຄາ. ເອີ ພໍດີ ເພາະວ່າຍັງຖ້າທີມງານມາ ເຂົາເຈົ້າກຳລັງຊິມາ. ໄປໃສ? ບົວໃຫຍ່ເລີຍພີ່ນ້ອງເອີຍ. ເຈົ້າຄືບໍ່ກະ ໂອ້ ຄັກໆ ຄັກແນ່. ຄັນມາເບິດນີ້ ບາງນີ້ວິດນີ້ ຄັນມາເບິ່ງ ທາງນີ້ກໍຕ້ອງໃຫ້ເພິ່ນລົງກ່ອນ ເຮົາລືມວ່າໃຫ້ເພິ່ນລົງກ່ອນ. ເຂົ້າໂພດ ບໍ່ຕ້ອງຄິດທາງໃດດີ. ຄັນມາເບິ່ງນີ້ວິດ ກໍຄິດວ່າໃຫ້ມາເບິ່ງນີ້ ກໍຄິດວ່າວິດແລ້ວ. ຖ້າມັນໄດ້ກໍຫາໄມ້ມາຫ້ອມ ມາກິນມາໃສ່ໝ່ອງນີ້. ຊິໄປໃສ? ເພິ່ນແລ່ນຂ້າງນັ້ນ ລໍ້ໄປຫັ້ນໄປຫັ້ນ ລໍ້ນີ້ກໍລົງມານີ້ໄດ້ຢູ່. ບ້ານທາງໜ້ານີ້ ບ້ານປາເຊຍ ບ້ານ ໄປບ້ານປາເຊຍ. ເອົາສຽມຂຸດໆໆ. ໂອ້ ເອົາໄມ້ເປັນປີກງັດເນາະ ມັນບໍ່ມີຕິໄມ້ເປັນປີກ. ບໍ່ມີໄມ້ປີກ. ຄັກໆໆ ຈຸຂ້ອຍລະໄປຖ້າຢູ່ບ້ານອັນນັ້ນແຫຼະ ບ້ານປາເຊຍແຫຼະ. ອໍ ແລ້ວຄືດົນແທ້ວະ. ໂອ້ ຄັກໆ ຄັກແນ່ພີ່ນ້ອງ ຕົກຫ້ອງເລີຍ. ນ້ຳກິນນີ້ກໍບໍ່ມີເຊືອກ ຄັນມີເຊືອກດຶງຖອຍເລີຍ. ໂອ້ ເອົາລະ ເຮົາເຮັດພີ່ນ້ອງ ເພື່ອຊິເອົາລົດຂຶ້ນພໍແຮງນີ້. ສາຍຊົມໄດ້ມື້ນີ້ ສຽງເພິ່ນ ຕອນນີ້ກຳລັງຊິລອງພີ່ນ້ອງ. ໂອ້ ໂອ້ ບໍ່ໄດ້ ບໍ່ໄດ້ ບໍ່ໄດ້. ລໍ້ນີ້ມັນວິງຢູ່ ບໍ່ໄດ້ ລໍ້ມັນໝຸນແຕ່ຕົວນີ້ຊື່ໆ ລໍ້ມັນຫຼຸດ ລໍ້ມັນຫຼຸດໄປຊື່ໆ. ໂອ້ ພີ່ນ້ອງ ບໍ່ໄດ້ ພີ່ນ້ອງເອີຍ. ໂອ້ ສຸດຍອດ ລົດກະຄາ ພີ່ນ້ອງ ຢ້ຽມໄອ້ວິກນະ. ໂອ້ ລົງໄດ້ ເພາະວ່າເຂົາລະຍອງນະ. ເອົາແລ້ວ ເອົານີ້ ເຕັມໆເລີຍພີ່ນ້ອງ. ໂອ້ ຈ້ຳເລີຍ ຈ້ຳມັນຊິໄປບໍ່ໄດ້ ຈ້ຳທ້ອງມັນເລີຍ ທ້ອງມັນພຸ້ງໝົດແລ້ວເນາະ ບໍ່ປົກມັນ. ຢາກໄຫ້ແດ່ ຢາກຮ້ອງແດ່ບັດນີ້ເນາະ. ທຸກຄົນເອີຍ ລົງຮ່ອງພີ່ນ້ອງເອີຍ. ອໍ ໂຕ ພີ່ນ້ອງ ດຽວລົງມາເບຣກນະ. ອ້າວ ໄປ ຄຸນພະຊ່ວຍ ເອົາແລ້ວ. ໂອ້ຍ ພິກເລີຍ. ອໍ ຫາກະຂຶ້ນພີ່ນ້ອງເອີຍ ລົດພີ່ໝັ້ນເຮົາ. ອໍ ເຂົ້າກ່ອນ ກິນເຂົ້າກ່ອນນະ. ໄດ້ແລ້ວ ໄດ້ແລ້ວ ກິນແລ້ວ. ແມ່ນໆ ກິນແລ້ວ. ຫາກະຂຶ້ນພີ່ນ້ອງເອີຍ. ໂອ້ໂຫ ວ່າໄງເຮົາ ຊິໄດ້ແຈກເຄື່ອງຢູ່ບໍ່ມື້ນີ້? ຈ້າ ບອກມັນ ຊິໄດ້ແຈກເຄື່ອງຢູ່ບໍ່ມື້ນີ້? ໄດ້ແຈກແລ້ວ ໄດ້ແຈກແນ່ນອນບໍ່? ໄປແລ້ວ ໄດ້ແຈກແລ້ວ. ເອົາມາເຄຍຂອງກ່ອນ ເອົາມາ ເອົາມາເຄຍເບິ່ງກ່ອນ. ບ້ານໃດນີ້? ອໍ ພາລົງ ພາລົງພີ່ ລົງພະ ໄປຜະຈົນໄພນຳວັນນີ້. ພະຊ່ວຍ ພະຊ່ວຍ ວັນນີ້ພະຊ່ວຍ ມື້ນີ້ຄຸນພະຊ່ວຍ. ຖ້າພະບໍ່ຊ່ວຍນີ້ກໍບໍ່ຂຶ້ນແທ້. ນີ້ເຂົາມີແຮງນະ ກໍເລີຍມີກຳລັງ ກໍເລີຍໄປຊ່ວຍເຂົາ ຕອນເພິ່ນກຳລັງ. ພາຫຼວງປູ່ທອງນານໄປຜະຈົນໄພ. ໂອ້ ຊິໄດ້ແຈກເຄື່ອງຊ່ອຍໝູ່ບ້ານຢູ່ບໍ່ພີ່ນ້ອງເອີຍ ບາດນີ້ເນາະ. ບ້ານນີ້ອັດສະຈັນມາກເລີຍ ພີ່ນ້ອງ. ຕອນນີ້ກໍທ່ຽງແລ້ວທຸກຄົນເນາະ ດຽວຈັກໜ້ອຍເຮົາກໍຊິໄດ້ເດີນທາງໄປແລ້ວ ໄດ້ແຈ້ງ. ເສັ້ນທາງກໍຍາກເນາະພີ່ນ້ອງເນາະ ເສັ້ນທາງເປັນຮ່ອງເນາະພີ່ນ້ອງເນາະ ກໍເລີຍຍາກໃນການເດີນທາງພີ່ນ້ອງ. ຊື່ໆເລີຍ ຍາວເລີຍ ມາເລີຍ ຕົງຍາວເລີຍ. ເພິ່ນຊິເດີນທາງໄປບ້ານປາເສຍເນາະພີ່ນ້ອງເນາະ ໄປແຈກເຄື່ອງໃຫ້ຊາວບ້ານເພິ່ນ. ປອດໄພແລ້ວທຸກຄົນ ລອດໄດ້ແລ້ວ ລອດຕາຍແລ້ວ ລອດ ລອດ ລອດແລ້ວພີ່ນ້ອງເອີຍ ລອດ ລອດ ລອດ. ລຸຍອີ່ຫຼີ. ໄດ້ບໍ່? ມາເລີຍ ມາເລີຍ. ຄັນບໍ່ໄດ້ກໍກິ້ງລົງເລີຍ. ຂັບບໍ່ແຂງໄດ້ ລົງທາງພຸ້ນເລີຍ. ໂອ້ ເນາະ ເນາະ ແບບສະຕູດິໂອເນາະ ນັກຊິງ ບໍ່ຕ້ອງຢ້ານ ລອດມາໄດ້ ລອດມາໄດ້ເພາະສຽມຊາວບ້ານ ຄັນບໍ່ຢືມສຽມຊາວບ້ານຮຽບຮ້ອຍ. ຂອງສຽມຢູ່ໃສຮະ? ບ້ານເສຍນັ້ນແຫຼະ ຊິໄປເປັນລູກເຂີຍລາວເພິ່ນແລ້ວ. ເອີ ແມ່ນ ໄປແທນ. ບ້ານລະໃຫ້ອ້າຍໄປສົ່ງເດີ ສຽມເດີ. ໄດ້ໆໆ ເພາະວ່າ ໄປຂໍເປັນລູກເຂີຍເພິ່ນ ພີ່ໝັ້ນເພິ່ນວ່າຊິເປັນລູກເຂີຍຂອງອັນເຈົ້າຂອງສຽມເລີຍພີ່ນ້ອງເອີຍ. ສຽມຊ່ອຍຊີວິດ. ໂອ້ ພີ່ນ້ອງ ໄປເປັນລູກເຂີຍເພິ່ນໃຫ້ມັນແລ້ວຊະເນາະ. ເອົາເລີຍ ເອົາເລີຍ ມື້ນີ້ມີຜູ້ອັນນັ້ນຢູ່ ຜູ້ເປັນອັນສັກຂີພະຍານໃຫ້ຢູ່. ຕອນນີ້ກະລົດກະຂຶ້ນແລ້ວເນາະພີ່ນ້ອງເນາະ. ກະແກ້ໄຂບັນຫາຮຽບຮ້ອຍແລ້ວພີ່ນ້ອງເອີຍ. ໂອ້ ດົນເຕີບເພື່ອຊິໄດ້ຂຶ້ນພີ່ນ້ອງ ຂຸດແລ້ວກະໄດ້ງັດຂຶ້ນເນາະພີ່ນ້ອງ. ກະຊິໄດ້ເດີນທາງຕໍ່ໃສ່ໝູ່ບ້ານທີ່ເພິ່ນຊິໄປແຈກເຄື່ອງເນາະພີ່ນ້ອງເນາະ. ນີ້ກຳລັງຊິເດີນທາງໄປພີ່ນ້ອງເອີຍ. ໂອ້ ພີ່ນ້ອງເອີຍ ເດີນທາງມາຮອບທີສອງ ຫາກໍຮອດເນາະພີ່ນ້ອງ. ເມື່ອກີ້ມາຮອດແລ້ວພີ່ນ້ອງເອີຍ ແຕ່ວ່າລົດພີ່ໝັ້ນເພິ່ນເນາະ ຕົກຄອງພີ່ນ້ອງເອີຍ ກໍເລີຍໄດ້ກັບໄປ ໄປຂຸດໄປງັດມັນຂຶ້ນເນາະ ລົດຂຶ້ນ ແລ້ວກໍມາເດີນທາງມາ ຫາກໍຮອດພີ່ນ້ອງ ນີ້ ຫາກໍຮອດ. ເອົາສຽມໄປຄືນລາວຢູ່ ແມ່ນບໍ່? ມາເລີຍ ມາເລີຍ ໄປເລີຍ ໄປເລີຍ ໄປເລີຍ. ລາວຊິເອົາສຽມໄປຄືນເຈົ້າ ເອັກເອົາໄປຄືນກ່ອນເລີຍເນາະ. ມາເລີຍ ໄປເລີຍ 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 ໄປເລີຍ. ແລ້ວມາກະກີ້ ໄປເລີຍ ມາກະ ເດັກນ້ອຍ ໂອ້ ເດັກນ້ອຍມາຫຼາຍພີ່ນ້ອງ. ກະມາຮອດໝູ່ບ້ານແລ້ວຄັບຜົມ ກະຖືກ້ອງໃຜກ້ອງມັນ ຍ່າງມຸມໃຜມຸມມັນ. ຊ່ອງ ມາຮອດແລ້ວ 10 ປາຍຫຼັງເນາະບ່າວເນາະ. ແມ່ນ ໆ. ປະມານຈັກຫຼັງຄາອ້າຍ? 17 ຈັກດົງ? 17 17 ດົງເນາະ. ເອີ 17 ດົງ. ໂອເຄ ໂອເຄ 17 ດົງ 17 ດົງ 17 ດົງເນາະ. ດຽວເຮົາກໍຊິເອົາເຄື່ອງ 17 ດົງເນາະ ເຮົາຊິ ເຮົາມີ ຖ່າຍຮູບບໍ່ ວິດີໂອ ຊຸດທີ່ເຮົາເບິ່ງກ່ອນເດີຄັບເດີ ດຽວເບິ່ງກ່ອນເດີ. ເດັດ ອັນ ຖອຍກົ້ນລົດເຂົ້າມານີ້ກໍໂອເຄຢູ່. ເປີດດາກເລີຍບໍ່? ເປີດດາກເຂົ້າມາ ເປີດດາກ ຖອຍລົດມາພີ້ກ່ອນ. ເປີດດາກ ເອີ ເປີດດາກ. ອັນນີ້ກໍແມ່ນນັກຮ້ອງ 100 ລ້ານວິວພີ່ນ້ອງເອີຍ. ແມ່ນໆ ນັກຮ້ອງ 100 ວິວ 100 ວິວ. 100 ລ້ານເດ້. 100 ວິວທຸກຄົນ. ແມ່ນຫຍັງເກາະ ວັນທີ່ບໍ່ມີເຈົ້າເນາະ. ວັນທີ່ບໍ່ມີເຈົ້າ ວັນທີ່ບໍ່ມີເຈົ້າ. ບ່າວຜູ້ໄທກໍ ອ້າຍກໍເຫງົາສະເໝີ. ຟັງຫຼາຍຮອບຢູ່ພີ່ນ້ອງເອີຍ. ຟັງຫຼາຍຮອບຢູ່. ຝາກ FC ເຂົ້າໄປຟັງແດ່ເດີພີ່ນ້ອງເດີ. ຝາກຟັງນີ້ພີ່ນ້ອງ. ຜົນງານເພງໃໝ່ຂອງບ່າວລະເອັກເນາະ ຫຼືວ່າບ່າວໄທບ້ານນອກ. ມາອີກ ມາອີກ ຢູ່ໂຮມພີ້. ໂອເຄ. ພໍທີດຽວເຂັນເລີຍເຈ້ ພໍທີດຽວເຂັນເລີຍ. ບໍ່ມີ ເອົາໄປກ່ອນ ເອົາຕົວນີ້. ຈັບເອົາເລີຍເຈົ້າ. ເທົ່າໃດລະຄັບນະ? ສອງ ສາມ ສີ່ ຫ້າ ຫົກ ເຈັດ ແປດ ເກົ້າ. ໂອ້ ເດັກນ້ອຍພີ່ນ້ອງ ເດັກນ້ອຍນີ້ຊິໄດ້ ຄືຊິໄດ້ກິນຂະໜົມເນາະພີ່ນ້ອງເນາະ. ເພາະວ່າເພິ່ນຊິຈ່າຍເຄື່ອງໃຫ້ເນາະພີ່ນ້ອງ ເຄື່ອງໃຫ້ແຕ່ລະຄອບຄົວ ແລ້ວກະຊິໄດ້ຢາຍຂະໜົມໃຫ້ເດັກນ້ອຍເນາະ. ເຈົ້າເວົ້າພາສາໃຫ້ ແປພາສາໃຫ້ເຂົາເຈົ້າ. ເດີ ໂອ້ ຄັກຫຼາຍ ຄັກຫຼາຍແບບນີ້ແຫຼະ. ເອີ ສຸດຍອດ ສຸດຍອດແບບນີ້ແຫຼະ. ນົບອິດ ນົບອິດວ່າ. ເວົ້າຂອບໃຈແມ່ ເວົ້າຂອບໃຈແດ່ເດີ ເດີ ຂອບໃຈ ສາທຸກໍໄດ້. ເອີ ຂອບໃຈຫຼາຍໆຢູ່ເດີ ຂອບໃຈຫຼາຍໆ. ເດັກນ້ອຍ ເດັກນ້ອຍເຂົ້າແຖວຢູ່ນີ້ເດີລູກເດີ. ເອົາຜູ້ໃຫຍ່ກ່ອນ. ມາ ນີ້ ຂອບໃຈເລີຍ. ໄປ ເອົາ ເອົາ ສອງເທື່ອ ຍັງ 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 ເດັກນ້ອຍລໍກ່ອນເດີ ຍັງ ດຽວລໍກ່ອນລູກ ລໍກ່ອນ ແປັບໜຶ່ງ ແປັບໜຶ່ງ. ເອົາ ຄົບເລີຍ ຄົບເລີຍ. ຄົບເລີຍບໍ່? 18 ບໍ່? ຄົບ ເອີ ຄົບເລີຍກໍພໍດີ. ເອີ ພໍດີ ຄົບແລ້ວ. ເອົາຂະໜົມເດັກນ້ອຍມື້ນີ້. ເອົາ ແລກໆ ເອົາກະກີ້ ເອົາເລີຍ ຈາກແກ້ວ ກະນັ້ນ ເອົາ ເອົາແທ້ວກີ້. ພໍດີເລີຍມື້ວານນີ້. ຫຼາຍແຕ່ເດັກນ້ອຍເນາະ ຫຼາຍແຕ່ເດັກນ້ອຍຢູ່ບ້ານນີ້. ເດັກນ້ອຍຫຼາຍເນາະ. ເດັກນ້ອຍຫຼາຍພີ່ນ້ອງ ແຕ່ວ່າ ດຽວເຂົາຖາມເຈົ້າບ້ານກ່ອນ ດຽວອ້າຍ. ໂອ້ ເດັກນ້ອຍເພິ່ນຈັດແຖວກັນເລີຍເດີ. ນົບອິດເດີ ນົບອິດເດີ. ອໍ ຂອບໃຈ ຂອບໃຈ. ຖືວ່າເດັກນ້ອຍໝູ່ບ້ານນີ້ເຂົາຮູ້ຈັກດີເດ້ທຸກຄົນ ຮູ້ຈັກເອົາ ແລ້ວກະຂອບໃຈປະມານນີ້. ຂອບໃຈ ຂອບໃຈ ໄປ. ນະຄັບ ຫຼວງພີ່ ຫຼວງພະ ມາໃຫ້ຄົນນີ້ ນີ້ ພີ່ ເບິດຍັງ ເບິດແລ້ວບໍ່ບ່າວ? ແຈກໂລດ ແຈກ ແຈກໂລດ. ຂອບໃຈເຢັນ ແຈກຫຼາຍໆເດີ. ອັນນີ້ແຈກໃນທ້ອງຈັງ ເອົາ ຜູ້ໃດໃຈເຊີນແອມໄໝ. ໃຜຍັງບໍ່ມີນະ ຂໍຄືນ ໃຜບໍ່ທັນໄດ້. ຂອບໃຈເດີ. ຂອບໃຈ. ເດີລະ ເດີລະ ເອີຍ ເດີ. ຄົນໃດຄົນບໍ່ຕ້ອງຍາດ ຜູ້ຊາຍເອົາ ເອົາເດີ ຫຼາຍຄົນ ຫຼາຍຄົນ ແຈກເຈົ້າຂອງຕົວເອງ ແຈກເຂົ້າຂອງຕົວເອງ. ແກ້ວ ໄດ້ ອະນຸໂມທະນາ. ຢາສີຟັນ ຜູ້ໃດທັນໄດ້ ຜູ້ໃດທັນໄດ້ ໄດ້ ປ້າມາ ທັນໄດ້. ໃຜຍັງບໍ່ທັນໄດ້ ເອົາອີກ ເອົາເຢາະອີກ. ໄດ້ບໍ່ ເປັນນົວ. ເຮີ້ຍ ໃສ່ກ້ອງພີ່ ເຈົ້າກ້ອງອ້າຍຄືບໍ່ຈັບບໍ່? ເປົ້າໝາຍຂ້ອຍແຈກຜູ້ຊາຍ. ເອີ. ໃຜບໍ່ທັນໄດ້ບອກເດີ ເຮົາຊິເອົາໃຫ້ເດີ. ເອົາ ກົດໃໝ່. ທ່ານກົດຢູ່ບໍ່? ກົດແລ້ວເມື່ອກີ້ນີ້. ອັນນີ້ເພິ່ນເອີ້ນບ້ານຫຍັງເນາະ? ບ້ານເຊຍນ້ອຍ. ບ້ານປ່າເຊຍ. ປ່າ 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 ປ່າເຊຍ. ໂອ້ ປ່າ ປ່າເຊຍ ບໍ່ແມ່ນປ່າເມຍເດ້ເນາະ. ເອີ ປ່າເຊຍ ປ່າເຊຍ. ມີຜູ້ສາວ ໄດ້ສຽມເນາະ. ຄັນບໍ່ໄດ້ສຽມເຈົ້ານີ້ ຄືຊິບໍ່ມາຮອດພີ້ແລ້ວ ລົດ ຮອດ ລົດຕິດ ກັບຄືນເລີຍ. ເອີ ໂຊກດີມາຮອດພີ້ເນາະ. ເດັກນ້ອຍຫຼາຍຄັກເນາະ ບ້ານເຈົ້ານີ້ເນາະ 17 ຫຼັງຄານີ້ ເດັກນ້ອຍກໍວ່າແປຮ້ອຍພຸ້ນເດ້ນີ້. ເອີ ຫຼາຍເດັກນ້ອຍ ຜະລິດໄວແທ້ເນາະ. ຕອນນີ້ເພິ່ນກໍແຈກເຄື່ອງໃຫ້ຊາວບ້ານແລ້ວໆເນາະ ພີ່ນ້ອງເນາະ. ແລ້ວກໍບ່າວໄທກໍຊິຍ່າງເລາະຊົມວິວຢູ່ໃນບ້ານນີ້ ພີ່ນ້ອງ. ໝູ່ບ້ານນີ້ ໝູ່ບ້ານນີ້ເປັນໝູ່ບ້ານນ້ອຍໆນະ ພີ່ນ້ອງ ເປັນ 17 ຫຼັງຄາ 18 ຫຼັງຄາ ພີ່ນ້ອງເອີຍ ຢູ່ໃນໝູ່ບ້ານນີ້ເນາະ. ດຽວບ່າວໄທຊິຍ່າງໄປເລາະເບິ່ງເນາະ ວ່າມີສາວໆບໍ່ຢູ່ໃນເຂດໝູ່ບ້ານນີ້ເນາະ ພີ່ນ້ອງ. ໂອ້ ທີມງານກໍໄດ້ຫາຊອກແຕ່ຜູ້ສາວໆ ເພິ່ນວ່າ ຢອກເພື່ອ FC ຫັ້ນແຫຼະ ພີ່ນ້ອງເອີຍ ບໍ່ແມ່ນເພື່ອແອດດອກເນາະ. ເພື່ອເຮົາແດ່ເດີ ເພື່ອອັນ FC ເນາະ ພີ່ນ້ອງ. ຜູ້ສາວ ສະບາຍດີຜູ້ສາວ. ອ້າວ ຄືປົບແຫຼະ ປາ ປົບ ຢ້ານອ້າຍອີ່ຫຼີບໍ່ ຄືວ່າປົບແຫຼະ? ອ້າຍຂີ້ຮ້າຍປານນັ້ນຕິ? ສາວຊື່ຫຍັງ? ຊື່ຫຍັງເນາະ? ນັ່ງລົມນຳກວ່າ ຂີ້ຄຸຍອີ່ຫຼີບໍ່? ເຫັນບ່າວລາເອັກໃສ່ແວ່ນນີ້ບໍ່? ເອີ ພີ່ນ້ອງ ເຮົາບໍ່ເຫັນດອກ. ສາວເພິ່ນກໍຢ້ານເນາະ ພີ່ນ້ອງ ເພິ່ນບໍ່ເຄີຍເຂົ້າກ້ອງເນາະ. ໝູ່ບ້ານນີ້ເປັນໝູ່ບ້ານນ້ອຍໆເນາະ ແລ້ວກໍເປັນໝູ່ບ້ານທີ່ແບບຫຼັງຄາກໍບໍ່ໄດ້ໃຫຍ່ເນາະ ພີ່ນ້ອງ. ໂອ້ ໝາກມີ້ເພິ່ນສອງໜ່ວຍເດີພີ່ນ້ອງ ຄືແວ່ນຄັກແທ້. ໂອ້ ອັນນີ້ບໍ່ຮູ້ວ່າເພິ່ນເຮັດອີ່ຫຍັງ ໄປໃສ? ໄປຢາມໝູ່. ອໍ 18 ຫຼັງຄາເຮືອນແຕ່ເດັກນ້ອຍນະ. ແມ່ນ ວ່າຍັງເກືອບຮ້ອຍພຸ້ນເນາະ ເວົ້າເນາະ. ເດັກນ້ອຍຫຼາຍເນາະ. ເດັກນ້ອຍຫຼາຍເນາະ. ແມ່ນໆ ໂອ້ ແຕ່ວ່າຜູ້ສາວນີ້ບໍ່ຫຼາຍ ຜູ້ສາວບໍ່ຫຼາຍ. ເບິດບ້ານມີຫ້າຄົນວ່າຊັ້ນ. ໂອ້ ຕາຍແລ້ວ ພໍດີແຍ່ງກັນເລີຍນີ້. ແມ່ນ ຄືຜູ້ບ່າວ. ໂອ້ ເປັນໝູ່ບ້ານທີ່ນ້ອຍໆນະພີ່ນ້ອງ. ໂອ້ ກົກລຳໄຍຫຼາຍພີ່ນ້ອງ ໝາກລຳໄຍນະພີ່ນ້ອງ. ໂອ້ ໝາກລຳໄຍດົກໆໆ ພີ່ນ້ອງ. ຕາເທົ່າ ຕາກະຍັງ. ເອີ. ຕາວາຍ ວາຍເນາະ. ເອີ ວາຍ. ໂອ້ ຕາ ເພິ່ນເຮັດກະຍັງເນາະພີ່ນ້ອງ. ກະຍັງ. ເພິ່ນຊິເຮັດກະຍັງ ໃສ່ເຂົ້າເນາະ ຮູດເຂົ້າບໍ່? ເອີ ຮູດເຂົ້າ. ເຈາະ ເຈາະໂດຍເນາະ. ໂອ້ ໝູ່ບ້ານນ້ອຍໆ ນີ້ພີ່ນ້ອງ. ນີ້ຄື ຊິຊານໄດ້ເນາະ. ວາຍເພິ່ນພີ່ນ້ອງ ເພິ່ນເຮັດອັນນັ້ນ ເຮັດ ແຊບບໍ່ຂະໜົມ? ກະບຸງ ເຮັດກະຕ່າເນາະພີ່ນ້ອງ. ຂະໜົມແຊບບໍ່? ອັນນີ້ແມ່ນເປັນບ້ານປາເຊຍນ້ອຍເນາະພີ່ນ້ອງ ບ້ານປາເຊຍນ້ອຍ. ແລ້ວກໍໄດ້ຮຽນຢູ່ຕິ? ຮຽນເບິດບໍ່ນີ້ເດັກນ້ອຍ? ເຮືອນກໍເປັນແບບນີ້ເລີຍພີ່ນ້ອງ ເປັນຫຼັງຄານ້ອຍໆ ພີ່ນ້ອງ. ສະໝຸດດິນສໍມາແດ່. ຢອກ ຈຳຊື່ບໍ່ໄດ້ບາດນີ້. ມາ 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 ອາເຢງ ໂອ້ ເອົາມາ ມາ ມາ. ອັນນີ້ອາເຢງບໍ່? ປ.1. ພະອາຈານຈະສວດຄັບ ແຈກສະໝຸດດິນສໍໃຫ້ນ້ອງໆ ຄັບ. ໄດ້ ໄດ້ ດິນສໍລະ ອ່ະ. ເອົານັ້ນ ຜູ້ໃດບໍ່ທັນໄດ້ດິນສໍ ນີ້ ສໍ ແບ່ງກັນເດີ ສະໝຸດບາດນີ້. ແບ່ງກັນ ອັນນັ້ນ ໃຜທັນໄດ້ ໃຜທັນໄດ້ ມາ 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 ມາເລັວ ມາ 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 ເອົາ ສໍ ໄປບ້ານ ໄປຕໍ່ເຮົາບ້ານຂ້າງຫຼັງຄັບ ບ້ານຂ້າງຫຼັງ ໄປຂ້າງຫຼັງຕໍ່ເນາະ. ຕອນນີ້ແມ່ນບ່າວຜູ້ໄທກໍເດີນທາງເນາະພີ່ນ້ອງ ໄປສູ່ອີກໝູ່ບ້ານໜຶ່ງເນາະພີ່ນ້ອງ ຫຼັງຈາກທີມງານພີ່ໝັ້ນຄົນເດີນທາງ ແລ້ວກໍກັບຄູບາເນາະ ບ່າວຫຼ້າເອັກພີ່ນ້ອງ ແຈກໄປແລ້ວໝູ່ບ້ານໜຶ່ງ ແລ້ວກໍຊິໄດ້ໄປແຈກອີກໝູ່ບ້ານໜຶ່ງພີ່ນ້ອງເນາະ. ຄລິບນີ້ບ່າວຜູ້ໄທຈະເຮັດເປັນ EP ດຽວເນາະ ຊິຢູ່ໃນ EP ດຽວກັນເລີຍພີ່ນ້ອງ. ເປັນຈັ່ງໃດກໍໄປຕິດຕາມຊົມນຳກັນເນາະພີ່ນ້ອງເນາະ. ບ່າວຜູ້ໄທກຳລັງເດີນທາງໄປແຈກຂະໜົມອີກຢູ່ໝູ່ບ້ານໜຶ່ງອີກເນາະພີ່ນ້ອງເນາະ ແລ້ວກະເຄື່ອງໃຊ້ສອຍຢູ່ໃນຄອບຄົວເນາະພີ່ນ້ອງເນາະ. ພີ່ນ້ອງ ຫຼັງຈາກຊິອອກມາສູ່ໝູ່ບ້ານທີສອງ ແຕ່ວ່າເພິ່ນວ່າບໍ່ມີຮ້ານຂາຍເຄື່ອງເນາະ ແລ້ວກະທີມງານທາງພີ່ໝັ້ນເພິ່ນກະ ເພິ່ນຊິເດີນທາງກັບສູ່ພຸ້ນລະ ຢູ່ບ້ານເພິ່ນເນາະພີ່ນ້ອງເນາະ. ເດີນທາງປອດໄພໄດ້ເດີ. ໂອເຄ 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 ໄປລະ ໂອ້ ຮ່ວມກັນ ກັນນະ ເດີນທາງປອດໄພ ເດີນທາງປອດໄພ. ເຈົ້າກໍເດີນທາງ ເດີ ພາເດີ ເດີນທາງປອດໄພເບິດເດີ. ເດີນທາງປອດໄພ ເດີນທາງປອດໄພ. ເດີນທາງປອດໄພເບິດທຸກອົງເດີ. ດຽວຍັງຊິໄປຕໍ່ຢູ່. ທາງອ້າຍເພິ່ນຊິເດີນທາງກັບ. ບາຍບາຍ ບາຍ ໂອເຄ.